ຄລິບນີ້ຈະເປັນການສອນຕິດຕັ້ງວິນໂດ 8 ເນາະ. ເບື້ອງຕົ້ນກໍໃຫ້ເອົາແຜ່ນວິນໂດເຂົ້າຄອມພິວເຕີ ແລ້ວກໍເປີດເຄື່ອງຂຶ້ນມາ ແລ້ວກໍກົດຄີບອດເພື່ອໃຫ້ມັນບູດເຂົ້າແຜ່ນເນາະ ຫຼືວ່າຄັນລົງຜ່ານ USB ກໍມີແຕ່ສຽບ USB ເຂົ້າ ແລ້ວບູດຜ່ານ USB ເລີຍເນາະ. ຄືຫຼັງຈາກເຮົາເຂົ້າມາຕິດຕັ້ງມັນໄດ້ແລ້ວເນາະ ທາງກາງຄືເກົ່າເນາະ ຄືກັນກັບວິນໂດ 7 ໃຫ້ເຮົາເລືອກເປັນໄທເນາະ ຈາກນັ້ນກົດເນັກ. ວິນໂດ 8 ກັບວິນໂດ 10 ນີ້ຄ້າຍໆຄືກັນເນາະ ການຕິດຕັ້ງ ຕ່າງແຕ່ວ່າວິນໂດ 10 ນີ້ຈະຕ້ອງໄດ້ໃສ່ຄີນຳ ວິນໂດ 8 ກັບວິນໂດ 7 ນີ້ບໍ່ຈຳເປັນຕ້ອງໃສ່ເນາະ. ກົດທີ່ I accept ເນັກ ເລືອກຄັສຕອມວິນໂດ ອັນນີ້ກໍຄືເກົ່າເນາະ. ຄືໃນກໍລະນີຮາດດິສທີ່ວ່າບໍ່ທັນໄດ້ມີການແບ່ງຊ່ອງເນາະ ເຮົາກໍມາແບ່ງຊ່ອງໃຫ້ມັນເນາະ. ຄືສົມມຸດວ່າເອົາ 30 ກິກເນາະ ເຮົາກໍໄດ້ ກໍໃຫ້ເຮົາເອົາ 1030 ໄປຄູນ 1024 ເນາະ ຄື 1024 ກໍຄື 1024 ເມັກ ເທົ່າກັບ 1 ກິກເນາະ. ເຮົາຢາກໄດ້ 30 ກິກ ເຮົາກໍເອົາໄປຄູນໃຫ້ 1024 ເນາະ ໄດ້ຢູ່ນີ້ 30720 ກໍແອັບພລາຍ ໂອເຄ. ນີ້ເນາະ ໄດ້ຊິສເຕັມຣີເສີບມານຳ. ສຳລັບວິນໂດ 8 ຊິສເຕັມຣີເສີບມັນນີ້ແມ່ນ 350 ເມັກເນາະ. ສ້າງຊ່ອງ D ຂຶ້ນມາ ຄືຖ້າເຮົາບໍ່ຕ້ອງການລວມກັນ ເຮົາເນັກເລີຍກໍໄດ້ເນາະ. ແຕ່ວ່າໃນທີ່ນີ້ຄືດັ່ງຄລິບວິນໂດ 7 ເນາະ ຄືເຮົາຈະເອົາຊ່ອງ C ກັບຊິສເຕັມຣີເສີບນີ້ມາລວມກັນ ເພື່ອສະດວກໃນເວລາເຮົາແບັກອັບເນາະ. ສັງເກດເຫັນຄຳວ່າຊິສເຕັມເນາະ ບາງໄທ ແຕ່ວ່າເບິ່ງຄວາມຈຸ 310 ເມັກ ສະແດງວ່າໂຕນີ້ບໍ່ແມ່ນຊ່ອງ C ເນາະ. ແຖມມາເບິ່ງຢູ່ນີ້ອີກ ກໍຂຽນໄວ້ ຂຽນບອກຄັກແນ່ເນາະວ່າຊິສເຕັມຣີເສີບ. ສະນັ້ນດຽວເຮົາຈະມາລວມກັນເນາະ ຄືໃຫ້ເຮົາດີລີດຊ່ອງ C ນີ້ອອກກ່ອນ. ຈາກນັ້ນເຮົາຟໍແມັດຊິສເຕັມຣີເສີບເນາະ. ຟໍແມັດແລ້ວເຮົາເອັກເທັນ ແອັບພລາຍ ໂອເຄ ເຮົາໄດ້ເນາະ ຊິສເຕັມ 30 ກິກ ແປວ່າໂຕນີ້ລະຈະເປັນຊ່ອງ C ໃຫ້ເຮົາ ກົດເນັກ. ຈາກນັ້ນກໍລໍຄືກັນກັບວິນໂດ 7 ຄືລໍມັນກໍຈະຕິດຕັ້ງໄປເລື້ອຍໆ ແລ້ວມັນກໍຈະຣີສະຕາດເອງມັນເນາະ. ດຽວເຮົາຈະຕັດວິດີໂອໄປຍັງຕອນທີ່ຫຼັງຈາກມັນຣີສະຕາດແລ້ວເບິດແລ້ວເນາະ ຈົນໄປຮອດໜ້າໃຫ້ໃສ່ຢູເຊີ. ຫຼັງຈາກມັນແລ້ວເບິດທຸກຢ່າງເນາະ ມັນກໍຈະມາຮອດໜ້ານີ້ ຄືໜ້ານີ້ກໍແມ່ນໜ້າເລືອກສີສັນຮູບແບບເນາະ ວ່າເຮົາຢາກໄດ້ສີແບບໃດ. ຄືຄັນສຳລັບວິນ 8 ລຸ້ນເກົ່ານັ້ນກໍຈະເປັນສີປະມານນີ້ເນາະ ແຕ່ນີ້ເອົາສີຟ້າ ເອົາສີຕາມທີ່ມັນກຳນົດໃຫ້ນະ. ຕໍ່ມາໃຫ້ເຮົາໃສ່ຊື່ຄອມພິວເຕີເນາະ ໃນທີ່ນີ້ໃສ່ວ່າ ປ່ຽນພາສາກັນເນາະ ສະຫວັນ IT Solution Solution ເນັກ ເລືອກ Use Express Setting ໃສ່ຊື່ຢູເຊີເນາະ ສະຫວັນ IT Solution ໃສ່ແນວນີ້. ພາສເວີດ ຖ້າຕ້ອງການກໍໃສ່ເນາະ ຖ້າບໍ່ຕ້ອງການກໍເນັກເລີຍກໍໄດ້ ຟິນິດ. ຈາກນັ້ນເຮົາກໍລໍມັນໜຶ່ງເນາະ ມັນກໍຈະຂຶ້ນຮາຍຂຶ້ນຫຍັງໄປ ບາດດຽວກໍຮອດເດັສທັອບເນາະ. ສຳເລັດແລ້ວ ຕິດຕັ້ງ. ເຮົາ ບັດນີ້ວິທີ ເຫັນບໍ່ນີ້ ເຮົາລົງແລ້ວລະ ເຮົາບໍ່ທັນແຄກເນາະ ນີ້ ເຫັນບໍ່ ມັນຈະມີໃນສ່ວນນີ້ຂຶ້ນມາ. ສະນັ້ນ ດຽວເຮົາຈະເຮັດຄລິບແຄກວິນໂດ 8 ອີກເທື່ອໜຶ່ງເນາະ. ວິທີເອົາໄອຄອນພວກນີ້ອອກມາ ໄອຄອນ ເບິ່ງກັນ ຄືກັນກັບວິນໂດ 7 ເນາະ ຄືມາຕິກເອົາ ປຶບ ໄອຄອນອອກມາແລ້ວ. ທີມກະຄືກັນເນາະ ສາມາດປ່ຽນໄດ້ ມັກທີມໃດກໍເອົາທີມນັ້ນ. ມາເບິ່ງນີ້ເນາະ ນີ້ Windows is not activate ແປວ່າວິນໂດນີ້ຍັງບໍ່ທັນໄດ້ແຄກເນາະ ສະນັ້ນເຮົາຕ້ອງໄດ້ແຄກກ່ອນ. ບັດນີ້ມາເບິ່ງການແອັດພາສາລາວເຂົ້າເນາະ ໃນວິນໂດ 8 ກົດ Add a language ເນາະ. ນີ້ ພາສາລາວ ກົດແອັດ ປຶບ ແລະ ພາສາເລີ່ມຕົ້ນເຮົາຄວນເອົາເປັນພາສາອັງກິດເນາະ ມູຟອັບ ອັງກິດ ໄທ ລາວ. ບັດນີ້ການປ່ຽນປຸ່ມປ່ຽນຄີບອດ ເຂົ້າຢູ່ທີ່ເນາະ Advanced Setting Change Language Bar Hotkey ຈາກນັ້ນ Change Key Sequence ມາເລືອກ Keep Accent ໂອເຄ ກົດໂອເຄ ຖືວ່າສຳເລັດເນາະ ການປ່ຽນ ທົດລອງປ່ຽນເບິ່ງ ໄດ້ແລ້ວເນາະ. ສຳລັບຄລິບນີ້ກໍຈະເບິດພຽງເທົ່ານີ້ເນາະ ຂໍຂອບໃຈ.